ສະບາຍດີທຸກຄົນ, ຄລິບນີ້ຂ້ອຍຈະມາສອນຊື້ຫຼຽນຈາກ Binance ດ້ວຍຕົນເອງ. ກ່ອນອື່ນເລີຍ ເຮົາຕ້ອງມີການຢືນຢັນຕົວຕົນ, ຜູກບັນຊີທະນາຄານລຽບຮ້ອຍແລ້ວ, ເຮົາຈຶ່ງຈະສາມາດຊື້ຫຼຽນຈາກ Binance ໄດ້. ຖ້າເຮົາບໍ່ທຳການຢືນຢັນຕົວຕົນໃຫ້ສຳເລັດ, ເຮົາຈະບໍ່ສາມາດຊື້ຫຼຽນຈາກ Binance ໄດ້. ເພາະສະນັ້ນ ຖ້າໃຜຢາກຊື້ຫຼຽນ ຕ້ອງຢືນຢັນຕົວຕົນໃຫ້ສຳເລັດກ່ອນ. ເມື່ອເຮົາເຂົ້າມາທີ່ໜ້າແລກແລ້ວ ໃຫ້ເຮົາກົດໄປທີ່ສາມຂີດຊ້າຍມືມຸມເທິງເລີຍ, ແລ້ວເຮົາກໍຈິ້ມເຂົ້າໄປເລີຍ. ພໍມາຮອດໜ້ານີ້ແລ້ວ ເຫັນບໍ່? ບັນຊີຢືນຢັນແລ້ວ. ມັນຈະມີ P2P ສ້າງລາຍໄດ້, ຜູ້ອ້າງອີງຕ່າງໆເນາະ, ໃຫ້ເຮົາກົດໄປທີ່ P2P. ມາຮອດໜ້ານີ້ແລ້ວ ມັນຈະມີ Express ກັບ P2P ໃຫ້ເຮົາເລືອກໄປທີ່ P2P. ກໍຈະກົດ Express ລອງເບິ່ງເນາະ, ເຫັນບໍ່? Express ມັນຈະເປັນແບບນີ້. ໃຫ້ເຮົາກົດໄປທີ່ P2P ກົດເຂົ້າໄປເລີຍ, ເຫັນບໍ່? ກົດເຂົ້າໄປແລ້ວມັນຈະມີຊື້ຂາຍ. ດຽວເຮົາຊິກົດເບິ່ງເລດຊື້ກັບເລດຂາຍເນາະ. ເລດຂາຍມັນຈະຕ່ຳກວ່າເລດຊື້ເດີ, ເລດຊື້ມັນຈະສູງກວ່າ. ລາຄາມັນກະຈະປະມານນີ້. ເຮົາສາມາດເລື່ອນເບິ່ງໄດ້ເນາະ, ເຫັນບໍ່? ລາຄາແຕ່ລະຮ້ານມັນກະແຕກຕ່າງກັນໄປ. ບັດນີ້ເນາະ ເຮົາຈະທຳການຊື້ຫຼຽນເນາະ, ໃຫ້ເຮົາມາທີ່ຊື້ເລີຍ. ກ່ອນທີ່ເຮົາຈະທຳການຊື້ຫຼຽນ ເຮົາກໍຕ້ອງເບິ່ງຮ້ານທີ່ມັນໜ້າເຊື່ອຖືໄດ້ເນາະ, ເບິ່ງຈາກທຸລະກຳແຕ່ລະຮ້ານວ່າຮ້ານໃດໜ້ອຍ ຮ້ານໃດຫຼາຍເນາະ, ມັນຈະມີຄວາມໜ້າເຊື່ອຖືຫຼາຍກວ່າເນາະ. ການຊື້ຂາຍແຕ່ລະຮ້ານກະທຸລະກຳກະແຕກຕ່າງກັນໄປເນາະ. ດຽວຈະເລືອກຮ້ານທີ່ທຸລະກຳຫຼາຍເນາະ, ຄືຮ້ານນີ້ເລີຍ, ຮ້ານສະມິດນີ້ເນາະ. ທຸລະກຳຢູ່ທີ່ 1000 ປາຍເນາະ, 1096 ກະໂອເຄເລີຍເນາະ ສຳລັບຮ້ານນີ້. ດຽວຈະເລືອກຊື້ຢູ່ທີ່ຮ້ານນີ້ເລີຍ. ເຮົາກໍກົດໄປທີ່ຊື້ເລີຍ, ເຫັນບໍ່? ຊື້ຂຽວໆນີ້ເລີຍ. ໃຫ້ເຮົາກົດເຂົ້າໄປເລີຍ. ຫຼັງຈາກທີ່ເຮົາກົດເຂົ້າມາແລ້ວ ໃຫ້ເຮົາໄປອ່ານຄວາມຕ້ອງການຂອງຜູ້ໂຄສະນາ. ມັນຈະຂຽນບອກ ບໍ່ຮັບໂອນເງິນຈາກພາກສ່ວນທີສາມ, ໃຫ້ໂອນຄືນ ຫັກ 20%, ກະລຸນາຫຼີກເວັ້ນການລວມເອົາ USDT, Binance ຫຼື ຄຳສັບຕ່າງໆທີ່ກ່ຽວຂ້ອງກັບ Cryptocurrency ໃນຄຳອະທິບາຍ. ສາມາດລະບຸວ່າຄ່າເຄື່ອງແທນໄດ້, ຂອບໃຈຫຼາຍໆ. ເຮົາເປັນພຽງຜູ້ຂາຍຫຼຽນເທົ່ານັ້ນ, ບໍ່ມີສ່ວນຮູ້ເຫັນກັບການກະທຳຜິດຕໍ່ກົດໝາຍໃດໆທັງສິ້ນ. ຫຼັງຈາກນັ້ນໃຫ້ເຮົາມາໃສ່ຈຳນວນເງິນ, ເຫັນບໍ່? ມັນຈະມີເງິນກີບກັບ USDT ເນາະ, ໃຫ້ເຮົາໃສ່ເປັນເງິນກີບເນາະ, ເຮົາຊິຊື້ເປັນເງິນກີບ. ແລ້ວເຮົາກໍມາໃສ່ຈຳນວນເງິນທີ່ເຮົາຈະຊື້. ເຮົາຈະຊື້ເທົ່າໃດ ເຮົາກໍໃສ່ໄປຕາມຈຳນວນທີ່ເຮົາຈະຊື້ເນາະ. ນີ້ຂ້ອຍຈະຊື້ປະມານ 2.5 ລ້ານເນາະ, ກໍໄດ້ 110 ປາຍຫຼຽນ, 113 ຫຼຽນເນາະ. ຫຼັງຈາກທີ່ເຮົາໃສ່ຈຳນວນເງິນລຽບຮ້ອຍແລ້ວ ໃຫ້ເຮົາກົດໄປທີ່ວາງຄຳສັ່ງ, ກົດໄປເລີຍ. ຖ້າຍັງບໍ່ໄດ້ ເຫັນບໍ່ ເຮົາລືມເລືອກ, ໃຫ້ເຮົາໄປເລືອກວິທີການຈ່າຍຊຳລະກ່ອນເນາະ. ເຫັນບໍ່ ມັນຈະມີ Bank Transfer ລາວ ກັບ Bank Transfer, ໃຫ້ເຮົາເລືອກໄປທີ່ Bank Transfer ລາວເນາະ. ເຫັນບໍ່ ກົດວາງຄຳສັ່ງໄດ້ເລີຍ. ຫຼັງຈາກທີ່ເຮົາວາງຄຳສັ່ງແລ້ວ ໃຫ້ເຮົາກົດຕົກລົງ ແລ້ວໄປທີ່ສົນທະນາສີເຫຼືອງໆນີ້ ເຫັນບໍ່ ໃຫ້ເຮົາກົດເຂົ້າໄປໄດ້ເລີຍ. ຫຼັງຈາກທີ່ເຮົາກົດເຂົ້າມາແລ້ວ ເຫັນບໍ່ ເຂົາຈະພິມມາວ່າພ້ອມເຈົ້າ, ເຮົາກະຂໍ QR ນຳເພິ່ນເລີຍ. ເຮົາກໍພິມໄປເລີຍ ຂໍ QR ແລ້ວກໍສົ່ງໄປເລີຍ. ແລ້ວເຮົາກໍມາລໍຖ້າ ຫຼືວ່າຈະມາເບິ່ງລາຍລະອຽດການຈ່າຍເງິນກໍໄດ້ເນາະ, ເຫັນບໍ່ ໃຫ້ເຮົາກົດເຂົ້າໄປ, ເຮົາກໍເບິ່ງຕາມນັ້ນໄດ້ເລີຍ. ມັນກໍຈະມີການສັ່ງຊື້ຂອງເຮົານັ້ນແຫຼະເນາະ, ເຫັນບໍ່. ເຮົາກໍເຂົ້າມາເບິ່ງກ່ອນເພິ່ນຊິສົ່ງ QR ມາ. ນີ້ເພິ່ນກໍທຳການສົ່ງ QR ມາແລ້ວ. ຫຼັງຈາກທີ່ໄດ້ QR ມາແລ້ວ ເຮົາກໍຈະກົດບັນທຶກ ແລ້ວເຂົ້າໄປທີ່ແອັບໂອນເງິນຂອງເຮົາເລີຍ. ແອັບໂອນເງິນຂ້ອຍກໍເປັນ B7 ເນາະ, ເຮົາຈະທຳການໂອນເງິນໃຫ້ເພິ່ນເລີຍ 2,500,000 ກີບ. ເຮົາກໍກົດເຂົ້າໄປຕາມນີ້ເລີຍ, ເຮົາໃສ່ລາຍມືສະແກນ ແລ້ວກໍກົດຄອນເຟີມເລີຍ. ນີ້ເຫັນບໍ່ ເຮົາໂອນສຳເລັດແລ້ວ, ເຮົາກໍແຄປຈໍໄວ້. ແຄປປຶບ, ຫຼັງຈາກທີ່ເຮົາໂອນເສັດສິ້ນແລ້ວ, ແຄປຈໍໄວ້ແລ້ວ, ເຮົາກໍໄປແຈ້ງຜູ້ຂາຍເລີຍ. ເຫັນບໍ່ ປຸ່ມສີເຫຼືອງໆ ໂອນແລ້ວແຈ້ງຜູ້ຂາຍ, ເຮົາກົດເຂົ້າໄປເລີຍ. ເຮົາກໍມາບວກຮູບທີ່ເຮົາແຄປໄວ້, ເຮົາກໍກົດໄປເລີຍ. ແລ້ວກໍກົດດົນສົ່ງໄປເລີຍ. ເຫັນບໍ່ ເຮົາກໍລໍຖ້າ, ເຮົາກໍລໍຖ້າຈົນກວ່າເພິ່ນຈະປ່ອຍຫຼຽນອອກມາໃຫ້ເນາະ, ລໍຖ້າການຢືນຢັນຈ່າຍເງິນ. ເຮົາກໍກົດເຂົ້າໄປເບິ່ງ, ເຮົາກໍມາອ່ານ, ຄາດວ່າຈະໄດ້ຮັບ USDT ໃນ 2 ນາທີ ໃນບັນຊີຟັນດິງຂອງທ່ານ. ໃນຕອນທີ່ເຮົາລໍຖ້ານີ້ ເຮົາກໍມາອ່ານທຳຄວາມເຂົ້າໃຈເນາະ, ຈຳນວນແຟດ 2,500,000 ກີບ, ລາຄາ 22,000 ຕໍ່ຫຼຽນ, ປະລິມານໄດ້ຮັບ 113 USDT ເຫັນບໍ່? ກໍມາອ່ານເບິ່ງ, ມັນກໍມີປະລິມານທັງໝົດ, ຄ່າທຳນຽມ 0.05 USDT, ຄຳສັ່ງເລກທີນີ້ເນາະ, ມັນກໍມີ ເຫັນບໍ່? ເຮົາກໍກົດອອກມາເບິ່ງ, ເຮົາກໍອ່ານໄປຕາມນີ້ເນາະ. ໃນຂະນະທີ່ເຮົາລໍຖ້າເພິ່ນປ່ອຍຫຼຽນມາເນາະ, ເຫັນບໍ່? ເພິ່ນປ່ອຍຫຼຽນມາແລ້ວ, ເຮົາກໍໄດ້ທຳການຊື້ຫຼຽນຢ່າງເສັດສິ້ນແລ້ວເນາະ ຈາກ Binance ດ້ວຍຕົນເອງ. ເຫັນບໍ່? ສຳເລັດເສັດສິ້ນພຽງເທົ່ານີ້ເນາະ. ຂໍຂອບໃຈ.